ເດ້ ເຮົາຫາໃບປະກາດເນາະ. ໄດ້ ແຕ່ວ່າເຂົາບໍ່ມີລົດໄດ໋ ມື້ແລງເຮົາໄປນຳໄດ້ບໍ່? ເປັນຫຍັງທີ່ເຂົາບໍ່ມີລົດໄດ໋ ເນາະ. ໂດຍ ມື້ຕອນແລງເຈີກັນເດີ. ໂດຍ ໂອເຄ ເຈົ້າເດີ ບາຍບາຍ. ເອົານົກຫູມາ ວັນນັດ 6 ໂມງເນາະ. ອ້າວ ອ້າວ ວ່າແລ້ວ ກະຊິມາຮອດນີ້ ເອົາ ນັ່ງໆ. ເປັນໃດ ຫາກະມາຮອດບໍ່? ກິນເຂົ້າກິນນ້ຳມາຫຼືຍັງ? ແລ້ວ ມື້ນີ້ກິນເບຍ ມື້ນີ້ກິນເບຍ. ກິນເບຍ. ພວກເພິ່ນ ມື້ນີ້ເຂົາລ້ຽງເດີ. ໄດ້ ເປັນຫຍັງ. ອ້າວ ດົນໆເຫັນກັນເທື່ອໜຶ່ງເນາະ. ໂດຍ ກິນເບຍຊະ. ໄປ. ເປັນຈັ່ງໃດເອີຍ ພູມໃຈວ່າໄດ້ໃບປະກາດ? ອ້າວ ກໍພູມໃຈແຫຼະເນາະ. ສາຍໂຍກ ໄດນຸດ ສະບາຍດີຢູ່ບໍ່ເພິ່ນນະ? ສະບາຍດີເຮີ້ຍ. ເປັນຈັ່ງໃດ ໄດ້ວຽກເຮັດແລ້ວຫວາ? ຍັງ ເຂົາບໍ່ທັນໄດ້ວຽກເຮັດດອກ. ກະເລື້ອຍໆ. ອ້າວ ນຸດ ແມ່ເພິ່ນໂທມານະ ຮັບດູ. ແລ້ວບໍ? ໂດຍ ຮັລໂຫຼ ໂດຍ ຈັກໜ້ອຍລູກຊິເມືອ ໂດຍ ໂດຍ. ເຮີ້ຍ ແມ່ເຂົາໂທມາໃຫ້ເຂົາເມືອ ເຮີ້ຍ ມີວຽກດ່ວນ. ເຂົາເບິ່ງເພິ່ນນະເມົາແລ້ວໄດ໋ ເພິ່ນຊິກັບໄວບໍ່? ໄວເອີຍ ສ່ຳນີ້ເຂົາບໍ່ເປັນຫຍັງ. ໂອ້ຍ ບໍ່ໄດ້ ຊັ້ນ ໃຫ້ພວກເຮົາໄປສົ່ງເນາະ. ໂອ້ຍ ບໍ່ເປັນຫຍັງເຮີ້ຍ. ບໍ່ໄດ້ດອກ ຖ້າໝູ່ເກີດອຸບັດຕິເຫດມາ ເຮົາຊິເຮັດແນວໃດແດ່? ແມ່ນແລ້ວເນາະ ເສຍໃຈນະ ຊິເປັນພໍ່ແມ່ເຮົາ ເຮົາຕ້ອງຄິດເຖິງອະນາຄົດຂ້າງໜ້າຂອງເຮົາ. ເນາະ ເນາະ ໃຫ້ເຮົາໄປສົ່ງເນາະ. ຄັນຊັ້ນກໍໄດ້. ໄປ ໄປ ໄປກັບພ້ອມກັນນະ. ໄປ. ເພິ່ນລືມຫຍັງບໍ່? ອ້າວ ພວກເຮົາຕ້ອງໃສ່ໝວກກັນນັອກທຸກຄັ້ງ ກ່ອນຂັບຂີ່ລົດ ໃຫ້ມີສະຕິທຸກຄັ້ງ ໃນການຂັບຂີ່ລົດເພື່ອຄວາມປອດໄພເນາະ. ໄປ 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 ຂັບເນາະ. ໂດຍ ໂດຍ.